ສະບາຍດີທຸກຄົນ ມື້ນີ້ມາເກັບກາເຟເດີ ມາເກັບກາເຟເດີມື້ນີ້ເດີ ຖືວ່າອອກສວນແລ້ວເດີມື້ນີ້. ພຸ້ນນະ ສຸກຫຼາຍເຕີບເນາະທຸກຄົນເນາະ. ບໍ່ຮູ້ວ່າບ້ານໃດສຸກຫຼາຍແດ່ເນາະທຸກຄົນ ຄອມເມັນບອກແດ່ເດີ. ແລ້ວກາເຟແຕ່ລະບ້ານລາຄາເທົ່າໃດແດ່ແຫຼະດຽວນີ້? ນີ້ຖືວ່າກາເຟນີ້ຖືວ່າຢູ່ເຂດພູມອນເນາະທຸກຄົນເນາະ ກິໂລໜຶ່ງ 10,000 ເພິ່ນວ່າ ເລີ່ມຕົ້ນເນາະ ຖືວ່າໝາກງາມແດ່ກໍ 10,000 ປາຍ. ນີ້ເນາະ ເພິ່ນເກັບກາເຟ ໂອ້ຍ ເກັບນຳ ມີມົດແດງກັດນຳເພິ່ນວ່າ. ມົດແດງຊິມາຫຼາຍແທ້ເນາະ ມັນ ມາເກັບກາເຟເດີທຸກຄົນ. ມີຫຍ້າມົດ ຫຍ້າມົດແດງ. ມາເກັບກາເຟ ຫຍ້າມົດແດງເພິ່ນວ່າ. ຮັງບັກໃຫຍ່ທຸກຄົນເອີຍ. ເພິ່ນວ່າເກັບແຂ່ງກັບມົດແດງທຸກຄົນ. ນີ້ນະ ເກັບນຳ ມົດແດງກັດນຳເນາະ. ຈັ່ງຊີ້ເດີທຸກຄົນເດີ ເພິ່ນວ່າເກັບຢູ່ເທິງກົກແລ້ວ ກໍຕ້ອງມາເກັບໝາກເຫ່ຍຈັ່ງຊີ້ເນາະ. ແຕ່ວ່າຝາກເຖິງຜູ້ຊິມາເກັບກາເຟເດີ ໝາກເຫ່ຍຈັ່ງຊີ້ກໍຕ້ອງໄດ້ເກັບນຳເນາະທຸກຄົນເນາະ. ບໍ່ແມ່ນວ່າເກັບແຕ່ຢູ່ເທິງກົກແລ້ວ ຄືຈັ່ງຊີ້ ແລ້ວຊິໄປເລີຍບໍ່ໄດ້ເນາະທຸກຄົນເນາະ. ຕ້ອງໄດ້ເກັບໝາກເຫ່ຍຄືຈັ່ງຊີ້ນຳເດີ ວ່າເຮົາເກັບມັນກໍເຫ່ຍເນາະ ເຫ່ຍຫຼາຍ. ນີ້ເພິ່ນບໍ່ ເພິ່ນເຮັດລະອຽດເລີຍ ເພິ່ນເກັບຢູ່ເທິງກົກ ແລ້ວກໍເກັບໝາກຢູ່ດິນນຳເນາະ ມັນເຫ່ຍລົງດິນ. ເອົາ ຈັດໄປ ຈັດໄປ ຜູ້ໃດຊິມາເກັບໂລກໍກຽມເດີ. ໝາກກາເຟທີ່ເຮົາເກັບໄດ້ງວດທຳອິດເນາະທຸກຄົນ ມັນກໍຊິປະມານນີ້ເດີ. ມັນຈະມີໝາກແຫ້ງນຳແດ່ ເພາະວ່າມັນສຸກດົນຫຼາຍເນາະ. ໝາກແຫ້ງກໍມີ ໝາກເຫີມກໍມີ ວ່າປົນກັນເລີຍເນາະທຸກຄົນເນາະ ເພາະວ່າປະໄວ້ມັນກໍຫຼົ່ນ. ຖ້າແບບນີ້ເຮົາບໍ່ເກັບນີ້ ແບບນີ້ນີ້ ຖ້າເຮົາປະໄວ້ດົນນີ້ຖືວ່າຫຼົ່ນ ຕ້ອງໄດ້ເກັບເລີຍເນາະ. ວ່າສ່ຳນີ້ກໍຈັດໃສ່ວ່າງາມຢູ່ເນາະ ກໍຖືວ່າບໍ່ຂີ້ຮ້າຍແຮງປານໃດ ສົມກັບລາຄາຢູ່ເນາະ. ໂລໜຶ່ງ 10,000 ກີບ ເພິ່ນວ່າ ໝາກສ່ຳນີ້ 10,000 ເຂດບ້ານພູມອນເດີທຸກຄົນ.